ຂັ້ນຕອນສົ່ງເຈົ້າສາວບັດນີ້ ນີ້ ຫຼັງຈາກທີ່ຟ້ອນຮອບລຳວົງຕ່າງໆ ແລ້ວກໍສົ່ງເຈົ້າສາວແບບນີ້ແຫຼະພີ່ນ້ອງ. ກໍເລີຍເຈົ້າສາວ. ມາຢູ່ໃນຈຸດນີ້ບັດນີ້ ເຈົ້າບ່າວເຈົ້າສາວ ຂັ້ນຕອນເຂົາພາກັນຍ່າງແບບນີ້ອີກ ຍ່າງໄປບ່ອນທີ່ມີເຄື່ອງສຽງພຸ້ນ. ເອົາ ບັດນີ້ສະບາຍດີພີ່ນ້ອງ ຢູ່ໃນຈຸດນີ້ກໍຄືໝູ່ບ້ານທີ່ຊິລິເອີ່ຍເຖິງນະ ອອກຈາກໝູ່ບ້ານຂະນີນ ກໍຄືບ້ານຂະນີນນະ ບ້ານໜຶ່ງທີ່ມີງານແຕ່ງໃນຄລິບຫຼັງພີ່ນ້ອງ ຄລິບດອງ ງານດອງທີສອງ ຝັ່ງເຮືອນເຈົ້າສາວກໍຢູ່ໃນຈຸດນີ້ພີ່ນ້ອງ ທາງເຈົ້າບ່າວກໍໜ້າຈະຢູ່ທາງເຂດເຊບັ້ງຫຽງ ທາງລຸ່ມພຸ້ນແຫຼະ ກໍຄືແຖວຈຸດສຸມພີ່ນ້ອງເນາະ. ແຕ່ວ່າມື້ນີ້ສາລີຢູ່ທາງຫຼັງນີ້ຄືເຮືອນເຈົ້າສາວເດ້ ສາລີກໍເກັບພາບໄດ້ບາງສ່ວນບາງຕອນນະ ເນື່ອງຈາກວົງນີ້ເປັນວົງໝູ່ເພື່ອນສາລີ ສາລີກໍລະບົບຕິດຕັ້ງເຄື່ອງສຽງ ຖືວ່າຫຼາຍໆຢ່າງນະ ເພື່ອຊິໄດ້ຖ່າຍຄລິບນີ້. ເວລາຕອນນີ້ນີ້ເລີຍໄປຫຼາຍນາທີພີ່ນ້ອງເນາະ ນີ້ 16 ໂມງ 49 ນາທີ. ຕອນນີ້ພີ່ນ້ອງເນາະ ເຄື່ອງສຽງຕ່າງໆນີ້ຖືວ່າຕໍ່ໝົດແລ້ວ ປ່ອຍສັນຍານສຽງແລ້ວເປັນທີ່ຮຽບຮ້ອຍພີ່ນ້ອງ ແຕ່ວ່າສາລີເບຣກໜ້ອຍໜຶ່ງ ຂັ້ນຕອນໃນເຮືອນກັບຜູ້ຫຼັກຜູ້ໃຫຍ່ທັງສອງຝັ່ງສອງຝ່າຍເພິ່ນລົມ ກ່ອນຊິຊົມຈຸດອື່ນໆ ກໍພາຊົມລະບົບເຄື່ອງສຽງກັນກ່ອນພີ່ນ້ອງ ບັດນີ້ ງານທີສອງສຳລັບພາວເວີ ມາຕິນໂຕນີ້ ກໍຄືຊີແຊນແນວ ຈະຂັບເບດ ຂັບເບດແປດດອກພີ່ນ້ອງເນາະ ໂຕນີ້ ແລ້ວກໍສຽງກາງໂຕນີ້ ຂັບກາງນີ້ກໍຄືແປດດອກຄືກັນ ເພາະວ່າລະບົບເຄື່ອງສຽງເກົ່າກໍ 8 ຄູນ 8 ແຕ່ກ່ອນ. ອັນນີ້ຂັບແຫຼມໂຕນີ້ ລະບົບສາມທາງເດ້ທຸກຄົນ 1800 ນີ້ຈະຂັບສຽງແຫຼມ. ກໍຖືວ່າອີກໜຶ່ງຄລິບບັດນີ້ ເຂົ້າສູ່ລະບົບເຄື່ອງສຽງ ຜູ້ທີ່ຊຸດສອບງານແຕ່ງ ແລະ ເຄື່ອງສຽງ ພະຍາຍາມລວບລວມພາບພີ່ນ້ອງ EQ ຊື້ມາໃໝ່ໂຕນີ້ ມືສອງ ແລ້ວກໍຄອດໂຕນີ້ນີ້ໃຊ້ງານໄດ້ແລ້ວບັດນີ້ ໃນຄລິບຫຼັງເມື່ອຊ່ວງນັ້ນກໍອາການໃຊ້ບໍ່ໄດ້ ບັດທີນີ້ກໍໃຊ້ງານໄດ້ແລ້ວ. ແນວເມື່ອກີ້ນີ້ ແນວໄປ ບັດແລ້ວຊິຖ່າຍທຳຫຼາຍໆຢ່າງພີ່ນ້ອງ ມາເບິ່ງທາງນີ້ນີ້ ຕິດກັບເສັ້ນທາງເດ້ ຕະຫຼາດຕາລີເພິ່ນມາຂາຍເຄື່ອງນີ້ ໂອ້ ເລີ່ມຫຼາຍແລ້ວໄດ໋ນີ້ໄດ໋. ດຽວເກັບພາບຫຼາຍໆຢ່າງພີ່ນ້ອງ ຢູ່ຕິດເສັ້ນທາງ ຝັ່ງເຄື່ອງສຽງຝັ່ງພຸ້ນລະນະ ເຮືອນເຈົ້າພາບຫຼັງນີ້ລະ ມີເຕັນສອງຊຸດ ຖືວ່າ ໂອ້ ໄດ້ເຫັນອີກໜຶ່ງບັນຍາກາດງານແຕ່ງງານພີ່ນ້ອງເນາະ ບັດນີ້ສວຍງາມ. ດຽວມີການໂອບລົມທັງສອງຝັ່ງສອງຝ່າຍແລ້ວ ແລ້ວກະຊິໄດ້ປ່ອຍເຄື່ອງສຽງເຂົ້າສູ່ກາງຄືນ ແລະ ມື້ອື່ນເຊົ້າກໍສົ່ງເຈົ້າສາວພີ່ນ້ອງ. ມາເບິ່ງຕູ້ກ່ອນໄດ໋ນີ້ ໄດ້ບັນຍາຍຫຼາຍໆຢ່າງກ່ອນຊິເຂົ້າສູ່ປະເພນີຕ່າງໆ ຖ່າຍເທົ່າທີ່ສາລີຖ່າຍໄດ້. ຕູ້ນີ້ກໍເປັນສູດເກົ່າພີ່ນ້ອງ ສູດເກົ່າ ແຕ່ວ່າມາເພີ່ມເອັດຮອນອີກສອງດອກ ກໍຄືກາຍເປັນ 8 ຄູນ 8 ເອັດຮອນທັງໝົດເລີຍ. ນີ້ເດ້ ການຕໍ່ການຂວງ ພວກເຮົາກໍຖືວ່າປະປ່ຽນການຕໍ່ໄດ໋ ພວກເຮົາເອົາສາຍນີ້ອີກ ປັດຈຸບັນນີ້ຕໍ່ບໍ່ໄດ້ໃສ່ສະເປກຄອນ ສະເປກຄອນນັ້ນກໍຄື ໂອ້ ບໍ່ໄດ້ພີ່ນ້ອງ ມັນອາການຟັງເພງບໍ່ຕິດແດ່ ບໍ່ຕິດແດ່ ເຮັດໃຫ້ດອກຂາດນະ ເສື່ອມເສຍຫຼາຍຢ່າງ. ຖ້າວ່າຍີ່ຫໍ້ດີ ລາຄາແພງຂະຫຍັບຂຶ້ນ ກໍໜ້າຈະດີເນາະ ສຳລັບເລື່ອງສະເປກຄອນ ແຕ່ວ່າປັດຈຸບັນນີ້ຕໍ່ແບບນີ້ແລ້ວ ອັນນີ້ສາລີໃສ່ສາຍໂຕນີ້ ສາລີຊື້ມາແຕ່ອ້າຍຄົນໜຶ່ງ ອ້າຍລຳເງິນຢູ່ທາງເມືອງເວລະນະ ຖ້າຜູ້ໃດຍັງຈຳຈື່ໄດ້ໃນຄລິບນັ້ນນະ ສາຍໜຶ່ງມີຢູ່ສີ່ຫ້າຫົກເສັ້ນນະ ເຈັດເສັ້ນກັບຕົວເຫຼືອງນີ້ ແຕ່ວ່າຕົວເຫຼືອງນີ້ບໍ່ໄດ້ໃສ່ ຫົກເສັ້ນນີ້ກໍຄືໃສ່ຫົກດອກເລີຍໂຕນີ້ ຫົກເສັ້ນຫົກດອກກໍຄືຫົກດອກ ຫົກດອກພາຍໃນເສັ້ນໜຶ່ງ ເສັ້ນໃຫຍ່ແບບນີ້ນະ ໄປຫາພາວເວີນີ້ແຍກກັນ ສອງສາຍຕໍ່ສອງດອກ. ພີ່ນ້ອງເນາະ ນີ້ລະຊຸດເຄື່ອງສຽງ ແລ້ວກະເຮືອນຄົວບາດນີ້ ຊຸນລະມຸນຝັ່ງເຮືອນຄົວນີ້ ມາເບິ່ງທາງອັນນີ້ກ່ອນ ຝັ່ງເຮືອນຄົວ ແຂກຄົນໃນເທິງເຮືອນນະ ຖືວ່າລົມວຽກຫຼາຍໆຢ່າງນະ ຖ່າຍເທົ່າທີ່ສາລີຖ່າຍໄດ້ບາງຈຸດບາງຊ່ວງ ເພາະວ່າຄລິບເກົ່ານັ້ນກໍອອກຈາກເຂດບ້ານເຈົ້າບ່າວ ກໍບໍ່ໄດ້ເກັບພາບຫຼາຍໆຢ່າງພີ່ນ້ອງ. ນີ້ຄືຈຸດສະຖານທີ່ທີ່ເຂົາທຳຢູ່ຄົວກິນ ບໍ່ວ່າຈະເປັນຟືນໄຟທີ່ເຂົາດັງໃນແບບນີ້ ບັນດາຄອບຄົວນ້ອງໆ ຜູ້ສາວ ຫຼືວ່າເອື້ອຍໆ ເພິ່ນຈະພາກັນເຮັດຢູ່ເຮັດກິນ. ມື້ແລງໜ້າຈະມີຄົນຟ້ອນລຳວົງຕ່າງໆ ຫຼືວ່າລຳວົງ ແຂກຄົນໜ້າຈະມາລວມຕົວຫຼາຍກວ່ານີ້. ຜູ້ນີ້ເຈົ້າສາວບໍ່? ຜູ້ນີ້ບໍ່ແມ່ນ ຜູ້ນີ້ໜ້າຈະເປັນເອື້ອຍຂອງເຈົ້າສາວ ພີ່ນ້ອງ. ເອົ້າ ຕິດກັບຖະໜົນເສັ້ນທາງເລກ 9 ນະ ທາງໜ້ານີ້ຄືຖະໜົນເສັ້ນທາງ. ພີ່ນ້ອງ ສວຍງາມບາດນີ້ ເກັບພາບຫຼາຍໆຢ່າງ. ຮ້ານຕະຫຼາດຕະລີ ເພິ່ນຂາຍເຄື່ອງ ທາງແມ່ເຖົ້າເພິ່ນ ນີ້ເດ້ ແມ່ເຖົ້າເພິ່ນກໍຂາຍເຄື່ອງຕົວນີ້ ຂາຍເຄື່ອງເລັກເຄື່ອງຍ່ອຍໃນແບບນີ້ ຖືວ່າ ໂອ້ ພົບເຈີໃນເຂດນີ້ນະພີ່ນ້ອງນະ. ນີ້ແມ່ເຖົ້າເພິ່ນຂາຍຫຼາຍໆຢ່າງເລີຍແມ່ເຖົ້າ ມີເອັມຮ້ອຍ ມີນ້ຳສະຕິງ ມີຂະໜົມຖົງໃຫຍ່. ອັນນີ້ບໍ່? ຖົງເທົ່າໃດແມ່ເຖົ້າ? ໝົດນັ້ນເລີຍຖົງໜຶ່ງນະ ຖົງເທົ່າໃດ? ຖົງມາແຫຼະ ຮະ? ເອົາ ໂອເຄ ໂອເຄ ຄືຕະເບິນເຈິງ ຕະເບິນນະຍະ ຄືຕຸນເຈິງ ອັນນີ້ງານໄມ້ເຍະນີ້. ເພິ່ນຂາຍຫັ້ນມັນຕົວນີ້ ເພິ່ນຂາຍຫັ້ນມັນອັນນີ້ ຕອນເຈິງລະ ຄືຕຸນເຈິງ ນີ້ເພິ່ນຂາຍລອກ ຕອກອີເຕັນ ຄືຕະເບິນເຈິງ ຄືຕະເບິນເຈິງ ຕົວມືຮຽນຊິ ແມ່ຈິ ໝູມັນຊິ 10 ພັນ. ສະເດົາໄດ້ໄວ້ເນາະ. ນີ້ຄືບັນຍາກາດພີ່ນ້ອງ ແລ້ວກໍຝັ່ງນີ້ກໍຂາຍປີ້ງ ຂາຍອັນນີ້ຫຼາຍໆຢ່າງນະ. ກໍຄ້າຍກັບຈຸດອື່ນນັ້ນແຫຼະ ມີການຄ້າຂາຍແບບນີ້ ໂດຍສະເພາະນ້ອງໆໃນເຂດຊົນນະບົດ ເຂົາມັກຊື້ຢູ່ຄົວກິນໃນແບບນີ້. ບາດນີ້ມີເຕົາ ມີອັນນັ້ນປີ້ງພ້ອມຕົວນີ້. ເອົ້າ ເກັບພາບຈຸດອື່ນໆໄປນຳ ເຂົ້າສູ່ບັນຍາກາດ ລຳວົງກໍຄືຊ່ວງກາງຄືນນະ ຈະມີເຈົ້າສາວອອກຟ້ອນໃນໜ້າເວທີໃນຈຸດນີ້ພີ່ນ້ອງເນາະ. ສິ່ງທີ່ເກີດຂຶ້ນຕໍ່ໆໄປໃນວິດີໂອນີ້ ເອົ້າ ບາດນີ້ແຂກຄົນ ຫຼືວ່າສອງຝັ່ງສອງຝ່າຍ ທັງເຈົ້າບ່າວເຈົ້າສາວຍັງລົມວຽກກັນຢູ່ພີ່ນ້ອງ. ເຄື່ອງສຽງເບກໜ້ອຍໜຶ່ງກ່ອນ. ບັດແລ້ວກໍຊິຕໍ່ໄປທາງເຈົ້າພາບບໍ່ ຫຼືວ່າໃດໆເນາະ. ຈັ່ງໃດກໍຄ່ອຍໆຂະເຍີດກັນໄປວ່າຊັ້ນ. ຮອບປະຖົມມະເລີກຕອນກາງຄືນພີ່ນ້ອງ. ບັດນີ້ເຈົ້າບ່າວເຈົ້າສາວອອກຟ້ອນໜ້າເວທີ ພາບມັນຊິມືດໆແດ່ນະ. ໄຟ ເອົາ ເຊີນທ່ານລຳນຳໜ້າພາທາງ ແລະກໍທ່ານ ຜູ້ໃດສົນໃຈກໍຕິດຕໍ່ຫາເພິ່ນໄດ້ເດີວ່າຊັ້ນເດີ ມີແຕ່ໂສດກັບໂສດວ່າຊັ້ນເນາະ. ທາງນີ້ເຈຕຸ້ຍເນາະ. ເອົາ ຍ່າງກັນໄປເລີຍບັດນີ້ເນາະ. ຜູ້ໃດຢາກມ່ວນຢາກຊື່ນກະ ຢາກປະກອບສ່ວນກະຂໍຮຽນເຊີນວ່າຊັ້ນ. ຮອບເຈົ້າບ່າວເຈົ້າສາວ ຍາວກັນໄປເລີຍບັດນີ້. ຮອບປະຖົມມະເລີກພີ່ນ້ອງ ທາງໜ້າເວທີ ມັນສະທ້ອນແສງນະ ສາລີເກັບພາບເລັກນ້ອຍ ບາງທີຕອນເຊົ້າມື້ອື່ນ. ຝັ່ງຕະຫຼາດຕອນກາງຄືນ ບັດນີ້ຝັ່ງຮ້ານຂາຍເຄື່ອງນີ້ ກໍຖືວ່າໄດ້ຂາຍ ໄດ້ຂາຍດີຢູ່ເດ້ ຕາມເບິ່ງນະ. ຮ້ານບໍ່ຫຼາຍນະ ຝັ່ງພຸ້ນຍັງເປີດເພງຢູ່. ເວລາຕອນນີ້ນີ້ດຶກເດ້ ສາລີຖ່າຍຕອນນີ້ ນາທີກໍຄື 27 ນາທີຕອນນີ້. ດຶກແລ້ວເວລາຕອນນີ້. ດຽວເກັບພາບມື້ເຊົ້າພີ່ນ້ອງ ຖ້າມີໂອກາດດີເໝາະສົມ. ອັນນີ້ອີກຈຸດໜຶ່ງທີ່ສາລີຢູ່ຕອນນີ້ ຖ່າຍທຳຕອນນີ້. ອັນນີ້ເປັນບ້ານຫີນສະໂຫງມ ບ້ານທີ່ຖືວ່າເປັນບ້ານດຽວກັນກັບບ້ານສາລີ ບ້ານທີ່ຫ່າງກັນບໍ່ຫຼາຍ ປະມານເກືອບຈະບໍ່ຮອດ 1 ກິໂລຊ້ຳ ໝູ່ບ້ານໂຕນີ້ນະ. ມີງານແຕ່ງຄືກັນ ແຕ່ວ່າອັນນີ້ຝັ່ງເຈົ້າບ່າວເດີພີ່ນ້ອງເດີ. ສາລີຖ່າຍຢູ່ບ້ານວັງບວງ ກັບບ້ານທີ່ຫ່າງອອກຈາກຈຸດນີ້ປະມານ 2 ກິໂລ. ຊ່ວງນີ້ຈະມີແຕ່ງານແຕ່ງຫຼາກຫຼາຍນະ ຫຼາຍໝູ່ບ້ານ. ນີ້ເດ ເຂົາກຳລັງຢູ່ໃນຂັ້ນຕອນສົ່ງເຈົ້າສາວໄດ້ຕອນນີ້ເດ້. ຝັ່ງໜຶ່ງເຈົ້າສາວກຳລັງຍ່າງມາແລ້ວພີ່ນ້ອງ ກໍຄືຂຶ້ນເຮືອນແລ້ວກໍລົງມາອີກເດ້ ເພາະວ່າຮີດຄອງປະເພນີນະ ຈຸດນີ້ກ່ອນທີ່ສາລີຈະເຂົ້າໄປຖ່າຍນະ ມັນມີຄ່ອນຂ້າງແປກນະ ເຮືອນເຈົ້າບ່າວອີກຫຼັງໜຶ່ງ ເພິ່ນແຍກກັນຢູ່ກໍພໍ ມັນມາຍ້າຍມາຢູ່ໃນຈຸດນີ້ບັດນີ້. ເຈົ້າບ່າວເຈົ້າສາວ ຂັ້ນຕອນເຂົາພາກັນຍ່າງແບບນີ້ອີກ ຍ່າງໄປບ່ອນທີ່ມີເຄື່ອງສຽງພຸ້ນ ເຄື່ອງສຽງຢູ່ທາງພຸ້ນ. ອັນນີ້ຜູ້ ຜູ້ສາວນີ້ ແມ່ນໝົດ ອັນນີ້ຜູ້ສາວ ໝູ່ຄູ່ຂອງເຈົ້າສາວ. ພຸ້ນແຫຼະ ຍ່າງໄປຈົນຮອດບ່ອນສຽງເພງແລ້ວພີ່ນ້ອງເນາະ. ສາລີຖ່າຍໃຫ້ເຫັນພໍປະມານນີ້ນະ. ຢູ່ພຸ້ນກໍຈະມີສຽງເພງຕຶມຕຳ ຕຶມຕຳຢູ່. ຢ້ານລິຂະສິດພີ່ນ້ອງ. ຖ່າຍທຳໄດ້ບາງສ່ວນບາງຊັອດໄປພີ່ນ້ອງ ເກັບພາບໄປນຳກັນ. ບ້ານກອງຫີນ ເປັນໝູ່ບ້ານຂອງເຈົ້າສາວ ຈຸດທີ່ສາລີຖ່າຍທຳນີ້. ສົ່ງເຈົ້າສາວຕອນເຊົ້າເດ້ ອັນນີ້ເດ້. ຢ້ຳອີກຄັ້ງໜຶ່ງ ຝັ່ງງານແຕ່ງ ຫຼືວ່າຝັ່ງເຈົ້າສາວນະ ສາລີບໍ່ໄດ້ໄປຖ່າຍຢູ່ພຸ້ນເດ້. ເມື່ອຄືນກໍມີງານ ເພາະວ່າກັບໝູ່ເພື່ອນສາລີເດ້. ຝັ່ງນີ້ກໍຂາຍເຄື່ອງຄືກັນນີ້ ເຕັມມາເລີຍເຄື່ອງ. ຜູ້ເຈົ້າສາວ ສຽງຕູ້ບຶ້ງໆຢູ່ເນາະ ສຽງກາງບໍ່ໄດ້ອອກມາ ໄຄແດ່. ຂັ້ນຕອນຕໍ່ໄປໜ້າຈະຂຶ້ນເຮືອນຫຼັງນີ້ອີກ. ຖ່າຍໃຫ້ເຫັນພໍປະມານນັ້ນນະ. ມັນຈະມີການເປີດເພງນະ ຖ່າຍທຳຍາກພີ່ນ້ອງ. ສາລີອະນຸຍາດໄປອີກຈຸດໜຶ່ງ ງານແຕ່ງທີ່ໝູ່ເພື່ອນສາລີເປີດເຄື່ອງສຽງຢູ່ໃນຈຸດນັ້ນ ບ້ານວັງບວງ. ດຽວກໍຈະມີການສົ່ງເຈົ້າສາວໄປທີ່ບ້ານເຈົ້າບ່າວຄືກັນໃນຈຸດນັ້ນໄປ ພີ່ນ້ອງ. ໄປຊົມອີກຈຸດທີສອງ. ເອົາ ສາລີຕັດພາບປຸບປັບຈຸດນີ້ ພໍດີຍ້າຍເຄື່ອງສຽງ ກໍຄືກູ້ເຄື່ອງສຽງຊິໄປໝູ່ບ້ານໜຶ່ງອີກເດ້. ມາຮອດນີ້ນີ້ ຈຸດນີ້ນີ້ຖືວ່າເຈົ້າສາວນີ້ເຂົາສົ່ງບ້ານເຈົ້າບ່າວແລ້ວ. ສາລີມານີ້ຖືວ່າບໍ່ທັນເດ້. ສາລີມົວແຕ່ຖ່າຍທຳຄລິບໃນຈຸດນັ້ນ. ຈຸດນີ້ຖືວ່າແລ້ວແລ້ວ ສຳເລັດເສັດສິ້ນ. ມີແຕ່ກູ້ເຄື່ອງສຽງຢູ່ເມືອບັດນີ້. ເມືອຊິໄປອີກງານໜຶ່ງ ກໍຄືຊິມີງານແຕ່ງຢູ່ໃນຄລິບຕໍ່ໄປນີ້ພີ່ນ້ອງເນາະ. ຕອນນີ້ກໍໃຫ້ເຫັນຖືວ່າກູ້ເຄື່ອງສຽງ ຫຼືວ່າກັບບ້ານ. ຊຸດຕູ້ ຊຸດພາວເວີຕ່າງໆ ສ່ວນພາວເວີກໍຢູ່ຝັ່ງພຸ້ນ. ດຽວກູ້ເຄື່ອງສຽງກ່ອນພີ່ນ້ອງ. ຊ່ວງທ້າຍຄລິບແລ້ວຊິໄປອີກບ້ານໜຶ່ງຕໍ່ໄປ. ຖ້າລຸ້ນ ແລະ ເກັບພາບຕໍ່ເນື່ອງພີ່ນ້ອງເນາະ ຫຼາຍໆຈຸດໃຫ້ເປັນຄລິບໆດຽວກັນມື້ນີ້. ສະບາຍດີເດີພີ່ນ້ອງເດີ. ສະບາຍດີ. ມື້ນີ້ເດີນທາງໄກເດ້. ສາລີຕັດພາບມາຈຸດນີ້ ເດີນທາງໄກມາຮອດຈຸດນີ້. ນີ້ທີມງານພໍ່ເຖົ້າເພິ່ນຢູ່ເທິງເລີຍ. ເດີນທາງໄກມາຮອດເຖິງ ມາເຖິງຈຸດນີ້ 4 ຊົ່ວໂມງ 4 ຊົ່ວໂມງ ແຕ່ບ້ານໄປຫານີ້. ໂອ້ໂທ້ ໄກເດີພີ່ນ້ອງເອີຍ. ກໍຖືວ່າຄ່ອຍໆໄປຄ່ອຍໆມານະ ເສັ້ນທາງ. ໂອ້ ນີ້ເດ້ ອີກໜຶ່ງຄລິບ ງານແຕ່ງງານຝັ່ງເຮືອນເຈົ້າສາວ ບ້ານພະລອງ ຊົນເຜົ່າບຣູ ອີກຈຸດໜຶ່ງທີ່ເຄີຍມາເປີດຊ່ວງປີກາຍ ແຕ່ມາໃນປີນີ້ຖືວ່າຄັ້ງແລກຂອງປີທີ່ເດີນທາງມາຮອດຈຸດນີ້. ດຽວເກັບພາບຫຼາຍໆຢ່າງນີ້ ທີມງານພໍ່ເຖົ້າເພິ່ນອອກຈາກໝູ່ບ້ານວັງບວງໃນຄລິບຫຼັງ ພີ່ນ້ອງເນາະ. ສຳລັບຈຸດນີ້ ເອົາ ເກັບພາບຕໍ່ເນື່ອງບັດນີ້ ຖ່າຍຢູ່ເຮືອນຢູ່ບ້ານເຈົ້າພາບພຸ້ນແຫຼະພີ່ນ້ອງ. ພະຍາຍາມເກັບພາບລວມພາບ. ຕັ້ງຕູ້ເອົາຂຶ້ນສຽງກາງນະພີ່ນ້ອງ. ເບສນີ້ຕັ້ງແລ້ວ. ເມື່ອກີ້ນະ ສາລີບໍ່ໄດ້ເກັບພາບຊ່ວງຕົ້ນດອກ ຄາວຽກຍົກຕູ້. ດີແຕ່ວ່າໝູ່ເພື່ອນທີມງານມາຫຼາຍຄົນນະ. ອາຈານ ເດີນທາງມາແຕ່ບ້ານລະອໍ ເມືອງເຊໂປນນະ ເພິ່ນກະຂຶ້ນສຽງກາງບັດນີ້ ນີ້ແຫຼະ ໜ່ວຍສຸດທ້າຍ ສີ່ໜ່ວຍນະ ໜ່ວຍລະສອງດອກ ແປດໃບ ແປດດອກ ແປດດອກຕໍ່ສີ່ໜ່ວຍ ສຳລັບສຽງກາງ. ຂຶ້ນແລ້ວບັດນີ້ສຽງກາງ ມື້ແລງພີ່ນ້ອງເກັບພາບຈົນຮອດຂັ້ນຕອນມື້ອື່ນນະ ເຈົ້າບ່າວຢູ່ທີ່ບ້ານດຽວກັນ ເຈົ້າສາວກໍຢູ່ບ້ານພະລອງ ເຈົ້າສາວກໍຢູ່ບ້ານພະລອງ ເຈົ້າບ່າວເຈົ້າສາວຢູ່ບ້ານພະລອງທັງສອງ. ບັນຍາກາດຄົນເລີ່ມມາຫຼາຍແລ້ວ ຄຶກຄື້ນນະ ຜູ້ທັງໂຕະທັງເຕັນທາງພຸ້ນ. ບ່ອນທຳຢູ່ຄົວກິນນະນີ້ ບ່ອນເຕົາໄຟ ຕູ້ພວກເຮົານີ້ ເມື່ອກ່ອນນະໃສ່ສະປີຄອນ ແຕ່ປັດຈຸບັນນີ້ບໍ່ໄດ້ໃສ່ແລ້ວ ຕໍ່ກັນແບບນີ້ໝົດ. ສະປີຄອນມັນກະດີອີກແບບໜຶ່ງ ແຕ່ວ່າຄັນລຸຍຈິງຈັງໃນແບບຊົນນະບົດກໍບໍ່ໄດ້ດອກພີ່ນ້ອງ. ຄັບເປັນໂຕແທ້ກໍຈະດີຢູ່ ສຳລັບສະປີຄອນ. ປັດຈຸບັນນີ້ເອົາສາຍຕໍ່ຕົງແບບນີ້ເລີຍ. ບັນຍາກາດບັດນີ້ຜູກແຂນ ຜູກແຂນເຈົ້າສາວ ແລະ ເຈົ້າບ່າວທາງໜ້າເວທີ ພາບມັນຈະມືດທຸກຄົນ. ສາລີຖ່າຍໃຫ້ເຫັນພໍປະມານນີ້ນະ. ເອົາຜູກແຂນຄູ່ສົມລົດນັ້ນແຫຼະ ໜ້າຈະບໍ່ໄດ້ເຫັນເຈົ້າບ່າວເຈົ້າສາວພີ່ນ້ອງ. ຖ້າລຸ້ນຕອນອອກພອນ ພາບມືດຕອນນີ້ ຖ່າຍທຳເທົ່າທີ່ຖ່າຍໄດ້ນີ້ ຈຸດເຄື່ອງສຽງຕິດຕັ້ງແລ້ວ ແລ້ວກໍຊິໄດ້ຖ່າຍທຳບາງຈຸດບາງຊ່ວງ. ດຽວເຂົ້າໄປໜ້ອຍໜຶ່ງກ່ອນ ຄົນນີ້ເຕັມນະ ບ້ານນີ້ເປັນບ້ານໃຫຍ່ທຸກຄົນ. ສະບາຍດີຕອນເຊົ້າ. ເຄີຍມາແລ້ວຕອນນີ້ ເຄີຍມາທີ່ບ້ານເຈົ້າສາວແລ້ວ ຄົນຫຼາຍໆ ຕອນເຊົ້າມື້ທີສອງ. ເຂົາກຳລັງຂຶ້ນໄປຜູກແຂນ. ເຊີນເດີ ຜູ້ແສງຜູ້ສາວເນາະ ບໍ່ວ່າຈະເປັນຜູກແຂນລະຫວ່າງເຈົ້າບ່າວ ແລະ ເຈົ້າສາວວ່າຊັ້ນ. ສຳລັບຄູ່ສົມລົດໃໝ່ ພີ່ນ້ອງເອີຍເນາະ ຜູ້ສ້າງຄອບຄົວໃໝ່ວ່າຊັ້ນເນາະ ແຂກທີ່ຊິເພິ່ນ ກຳລັງຢູ່ໃນຂັ້ນຕອນຜູກແຂນຕອນນີ້. ຕອນນີ້ກຸ່ມເຈົ້າສາວພອນພີ່ນ້ອງ ຕອນເຊົ້າ ທາງເຮືອນເຈົ້າ ເພິ່ນຍັງມີວຽກຢູ່ເທິງເຮືອນວ່າຊັ້ນເນາະ ບັດແລ້ວຊິເປີດຕໍ່ທາງເພງເຮົາກໍໄດ້. ເຂົາພອນກັນຢູ່ ເຈົ້າສາວຕອນນີ້ ກັບເຈົ້າສາວກັບໝູ່ເພື່ອນ ກ່ອນຊິໄປທີ່ບ້ານເຈົ້າບ່າວພີ່ນ້ອງເນາະ. ເຄື່ອງຂອງເຈົ້າສາວພີ່ນ້ອງເຕັມເລີຍໃນລົດນະ. ນີ້ອາຫານເຈົ້າພາບເອົາອອກໃຫ້ກິນນະ ກໍຄືມີຊີ້ນຍ່າງໄກ່ກັບໝູ ໂຕນີ້ ໄກ່ກັບໝູ ພາກັນກິນເຂົ້າກ່ອນ. ນີ້ທີມງານພໍ່ເຖົ້າເພິ່ນ ສາມຄືນຊ້ອນແລ້ວເພິ່ນ ບໍ່ໄດ້ນອນເລີຍພໍ່ເຖົ້ານີ້ ທີມງານນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ໝົດ ຄືນມື້ນີ້ບໍ່ໄດ້ນອນເລີຍ ໝົດຄືນເລີຍ. ເມື່ອວານກໍບໍ່ໄດ້ນອນເນາະ ພໍ່ເຖົ້າເພິ່ນເນາະ ບໍ່ໄດ້ນອນເລີຍ. ນີ້ທີມງານອາຈານເພິ່ນກໍ ໂຕນີ້ນອນ ໂຕນີ້ ມັນຢູ່ເຮົານອນ ອາຈານນີ້ນອນ ອາຈານ ນອນໄດ້ແປັບດຽວ 6 ໂມງ ທົບ 6 ໂມງເພິ່ນ. ເອົ້າ ບັດນີ້ກິນເຂົ້າ ທີມງານພວກເຮົາ ເຈົ້າສາວກໍຊິມີຂັ້ນຕອນສົ່ງໄປທີ່ບ້ານເຈົ້າບ່າວພີ່ນ້ອງ. ເກັບພາບໄດ້ບາງສ່ວນ ສຳລັບໃນງານແຕ່ງໃນຈຸດນີ້. ຂັ້ນຕອນສົ່ງເຈົ້າສາວບັດນີ້ ນີ້ ຫຼັງຈາກທີ່ຟ້ອນຮອບລຳວົງຕ່າງໆ ແລ້ວກໍສົ່ງເຈົ້າສາວແບບນີ້ແຫຼະພີ່ນ້ອງ. ກໍຖືວ່າໄດ້ເຫັນອີກໜຶ່ງບັນຍາກາດງານກິນດອງທີ່ມີການສົ່ງເຈົ້າສາວໃນໝູ່ບ້ານກັນເອງ ກໍຄືເຈົ້າບ່າວກໍຢູ່ບ້ານດຽວກັນ. ເຢັບໆ ແລ້ວບັດນີ້ ເອົ້າ. ເອົາໄປສົ່ງເຈົ້າສາວເດີ ພໍ່ແມ່ພີ່ນ້ອງເດີ. ເຈົ້າສາວໄປສົ່ງເຈົ້າບ່າວ. ເຈົ້າສາວ ແມ່ເຈົ້າສາວ. ໄປພຸ້ນໃນເຮືອນເຈົ້າບ່າວຢູ່ລຸ່ມພຸ້ນເດ້ພີ່ນ້ອງ. ຂີ້ຝຸ່ນກຸບເລີຍ. ໂອ້ ຫຼາຍຄົນ ຄົນຫຼາຍທຸກຄົນເອີຍ ຂີ້ຝຸ່ນນະ. ອະນຸຍາດເກັບພາບໄດ້ບາງສ່ວນ ເຈົ້າສາວຍ່າງກ່ອນ. ນີ້ ອັນນີ້ກໍອ້າຍເຈົ້າສາວນີ້. ໄກບໍ່ເຮືອນ ຍັງໄກບໍ່? ຮະ? ຍັງໄກບໍ່ເຮືອນ? ຍັງຢືນຢູ່ ຊິຮອດແລ້ວເນາະ. ແມ່ນໆ. ໄປ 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 ໄປ. ຢາກເຫັນເຮືອນເຈົ້າບ່າວນຳບາດນີ້ ໄປ ເກັບພາບບາດນີ້. ໂອ້ ຢ່າພຸ້ນພີ່ນ້ອງ ຄົນຫຼາຍເດ້ ຄົນຫຼາຍຄືກັນນະ ຄົນເຕັມເລີຍ. ປາໂທ້ ເອົາ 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 ດຽວຍ່າງໄປກ່ອນ ຍ່າງໄປນະ. ຫ່າງກັນບໍ່ຫຼາຍ ເຮືອນເຈົ້າບ່າວນີ້. ສາລີກໍຄາວຽກຫຼາຍໆຢ່າງນະ ຕໍ່ເນື່ອງ ຕໍ່ເນື່ອງ. ຫຼັງຈາກທີ່ຖ່າຍຄລິບນີ້ແລ້ວກໍຊິໄປອີກໝູ່ບ້ານໜຶ່ງ ກໍຄືບ້ານສາລີເອງ. ຊິເມືອຢູ່ບ້ານສາລີເອງ ກໍຈະມີງານເອົາໃພ້ມາບ້ານ ໃພ້ຈາກບ້ານແມ່ຈີ ຫຼືວ່າເຈົ້າສາວມາແຕ່ບ້ານແມ່ຈີ. ມີຂັ້ນຕອນຫຼາຍໆຢ່າງໃນຊ່ວງນີ້. ໃຈກາງໝູ່ບ້ານນີ້ຄົນຫຼາຍໆເລີຍ ມີທັງຜູ້ສາວປະປົນກັນໄປ ຜູ້ສາວກໍຫຼາຍໆ. ໂອ້ ຄັນໄປຮອດເຮືອນເຈົ້າບ່າວນະ ສາລີກໍຖ່າຍທຳຍາກຄືກັນ ເນື່ອງຈາກວ່າມີການເປີດເພງບາງທີນະ. ເກັບພາບໃນເສັ້ນທາງປະມານນີ້ ຄັນວ່າມີການເປີດເພງ ສາລີກໍຖ່າຍທຳຍາວບໍ່ໄດ້. ບັນຍາກາດໃນໝູ່ບ້ານ. ໂອ້ ຄົນຫຼາຍພີ່ນ້ອງເອີຍ. ເອົາໆ ໃຫ້ເຂົາຍ່າງໄປກ່ອນ. ນີ້ມີຜູ້ເລັກຜູ້ນ້ອຍຜູ້ນ້ອງ ລູກຫຼານກໍພາກັນອຸ້ມ ພາກັນຍ່າງໄປ. ເຂດນີ້ເຂົາແຕ່ງງານກັນນະ ເທົ່າທີ່ຖ່າຍໄດ້. ຂີ້ຝຸ່ນນີ້ຖືວ່າ ໂອ້ ໜ້າຈະຫຼາຍກວ່າຄົນທັງໝົດນີ້ນະ ເພາະວ່າບ້ານນີ້ເປັນບ້ານໃຫຍ່ພີ່ນ້ອງ ເກືອບ 300-400 ຫຼັງຄາເຮືອນ ຫຼືວ່າ 400 ຄອບຄົວ ປະມານນີ້ແຫຼະພີ່ນ້ອງ 300-400 ຫຼືວ່າ 300-400 ຫຼັງຄາເຮືອນ. ໝູ່ບ້ານໃຫຍ່ເດ້ ຊົນເຜົ່າບຣູທັງໝົດໃນໝູ່ບ້ານ. ບ້ານນີ້ຫ່າງອອກຈາກຄວາມຈະເລີນນີ້ຖືວ່າຫຼາຍກິໂລເດ້ພີ່ນ້ອງນະ ຈາກໂຕເມືອງ ຖືວ່າຢູ່ໃນເຂດເມືອງພີນນະ ສຳລັບບ້ານນີ້ກະ. ຍ່າງໄປຮອດພຸ້ນນະ. ກູເຄື່ອງສຽງ ພີ່ນ້ອງ ພວກເຮົາກູແລ້ວເດີ ຕອນນີ້ສາລີຕັດພາບມາຈຸດນີ້ ກູເຄື່ອງໄຟຕ່າງໆ ຊິໄປຕັ້ງຢູ່ບ້ານສາລີອີກມື້ອື່ນນີ້ ເຈົ້າສາວມາພີ່ນ້ອງ. ມື້ນີ້ນີ້ສາລີຕັ້ງໄວ້ ເລີກຈາກຈຸດນີ້ໄປຕໍ່ຢູ່ພຸ້ນອີກພີ່ນ້ອງເນາະ. ນີ້ຖອດໝົດແລ້ວ ຕູ້ພວກສາຍໄຟຕ່າງໆນີ້ ທີມງານ. ເອົາພີ່ນ້ອງ ດຽວຕັດພາບຢູ່ພຸ້ນເດີພີ່ນ້ອງເດີ. ຄລິບນີ້ຊິພະຍາຍາມລວບລວມພາບ ແລະ ເກັບພາບໃນວິດີໂອໃນຄລິບນີ້ ກໍຄືຫຼາຍໆຈຸດນະ ໃຫ້ເປັນຄລິບດຽວກັນ ເນື່ອງຈາກວ່າບໍ່ໄດ້ມີເວລາຖ່າຍຕໍ່ເນື່ອງນະ ມີການເປີດເພງ ມີການຫຼາຍໆຢ່າງຫັ້ນລະ ກະຖ່າຍເທົ່າທີ່ເຮັດໄດ້ໃນປະມານນີ້. ລຽບຮ້ອຍ ບັດນີ້ຮອດຂັ້ນຕອນເມືອພີ່ນ້ອງ. ໂອ້ ທີມງານລົດເຕັມເດ້ ກໍຄືເພິ່ນຕ້ອງຂີ່ເທິງພຸ້ນແຫຼະ ລົດເຕັມ. ໄປ ບັດນີ້ທຸກຄົນ ຊ່ວງສຸດທ້າຍຄລິບ ສາລີຕັດພາບມາຈຸດນີ້ພີ່ນ້ອງ. ນີ້ຄືບັນຍາກາດທີ່ມີງານແຕ່ງນັ້ນລະ ໃນຈຸດບ້ານສາລີ. ກັບມາຈາກບ້ານພະລອງ ມາຕໍ່ໃນຈຸດນີ້ ໃນຄລິບນີ້ພີ່ນ້ອງເນາະ. ດຽວເກັບພາບເຄື່ອງສຽງທີ່ມາຕັ້ງຢູ່ນີ້ ເຮືອນເຈົ້າສາວຢູ່ທີ່ບ້ານມັນຈີ. ດຽວເກັບພາບໃນຈຸດເຮືອນເຈົ້າບ່າວນີ້ໜ້ອຍໜຶ່ງນະ ກໍຊິເອົາລົງເຄື່ອງສຽງຕ່າງໆກັບໝູ່ເພື່ອນສາລີ. ວົງທີ່ອອກຈາກບ້ານມັນຈີ ບ້ານພະລອງນັ້ນລະ ແລ້ວກໍຊິໄດ້ຕັ້ງເຄື່ອງສຽງ ແລ້ວກໍສາລີກໍຊິໄດ້ໄປຕໍ່ຕູ້ທາງເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວຢູ່ທີ່ບ້ານມັນຈີນຳ. ອີກວົງຕູ້ອີກວົງໜຶ່ງຢູ່ຫັ້ນນະ. ໂອ້ ສາລີນີ້ບໍ່ໄດ້ມີເວລາຕັດຄລິບ ແລະ ຖ່າຍຄລິບເປັນຂັ້ນຕອນຍືດຍາວໃນຄລິບດຽວກັນ ໃນງານງານດຽວກັນ ກໍເລີຍຖ່າຍຫຼາຍໆຈຸດໃຫ້ເປັນຄລິບດຽວ ພີ່ນ້ອງເດີ. ຊິພະຍາຍາມລວບລວມພາບ ແລະ ເລົ່າໃຫ້ FC ເຂົ້າໃຈແຕ່ລະຢ່າງແຕ່ລະຈຸດ. ນີ້ຄືສະຖານທີ່ທີ່ຈະຕັ້ງຕູ້ເບດ ທັງໂຕະທັງເຕັນ. ບັດນີ້ບັນຍາກາດເຮືອນເຈົ້າພາບຝ່າຍຊາຍ ຫຼືວ່າບ້ານສາລີ ຫ້ວຍອາໄກ ເມືອງພີນ ແຂວງສະຫວັນນະເຂດ ໃນຈຸດນີ້. ມື້ແລງກໍຈະມີການກຽມໂຕະເຕັນຕ່າງໆ ແລ້ວກໍມື້ອື່ນນີ້ເຈົ້າສາວມາ ຫຼືວ່າເອົາໃຜມາບ້ານ. ດຽວເກັບພາບຫຼາຍຢ່າງເທົ່າທີ່ເກັບໄດ້ ແລະ ຖ່າຍທຳໄດ້ພີ່ນ້ອງເນາະ. ສ່ວນວົງໝູ່ເພື່ອນສາລີນະ ອອກຈາກງານນີ້ມື້ອື່ນແລ້ວກໍຊິໄດ້ຕໍ່ອີກໄດ໋. ບັດນີ້ເດ້ ມີອີກໜຶ່ງໝູ່ບ້ານທີ່ບໍ່ມີໄຟຟ້າໃນຄລິບຫຼັງທີ່ສາລີລົງໄປໃນທີ່ບ້ານຂະນີນ. ດຽວຖ້າລົດອັນເຄື່ອງສຽງໝູ່ສາລີມາກ່ອນ ຊິໄດ້ຕິດຕັ້ງຕູ້ກ່ອນພີ່ນ້ອງ ແລ້ວຈັ່ງໄປເຮືອນເຈົ້າບ່າວ ເຮືອນເຈົ້າສາວບ້ານມັນຈີເນາະ. ເອົາ ຄືວ່າເຮັດງານ ເອີ ນ້ອງສາວອິນເດ້ ອາ ເຊີນ ນ້ອງສາວອິນນີ້ ນ້ອງສາວອິນນີ້ ອາ ເຊີນ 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 ອີຫຼ້າເອີຍ ຂອບໃຈເດີອີຫຼ້າ ຂອບແພງ ເອົາຕາເນາະ ເຮັດໃຫ້ເຮົາ ນີ້ເຮົາເອົາໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຄົບແລ້ວເນາະ. ອາ ເຊີນ ນຳປະທານ ນີ້ຄືທ່ານລຳນີ້ບໍ່? ອາ ພໍບໍ່ສ່ຳນີ້ບໍ່ອີຫຼ້າ? ຕອນນີ້ເຈົ້າສາວ ພວກເຈົ້າບ່າວເຈົ້າສາວ ຜູ້ສ້າງຄອບຄົວໃໝ່ວ່າຊັ້ນເນາະ. ເພິ່ນວ່າຊິຮອບກ່ອນກໍຮອບກ່ອນວ່າຊັ້ນ. ເຈົ້າສາວມາແລ້ວພີ່ນ້ອງ ຕອນນີ້ຊິໄດ້ພອນກ່ອນ ເພື່ອນຕົວຜູກແຂນວ່າຊັ້ນເນາະ. ບັນຍາກາດຢູ່ທີ່ບ້ານສາລີເຂດນີ້ ຄືເຮືອນເຈົ້າບ່າວ. ເມື່ອຄືນກໍຖ່າຍທີ່ບ້ານເຈົ້າສາວໜ້ອຍໜຶ່ງພີ່ນ້ອງເນາະ, ຕອນເຊົ້ານີ້ກໍຖ່າຍທີ່ບ້ານເຈົ້າບ່າວ. ຈ້າ. ເອົາໃຫ້ພໍ່ຫຼານເພິ່ນຖາມຄັກໆກ່ອນວ່າຊັ້ນ ຊິເອົາແນວໃດກັນແທ້ວ່າຊັ້ນເນາະ. ເພາະວ່າຜູ້ຂ້າກໍຍັງຊິຖາມເຈົ້າພາບກ່ອນເນາະ. ນີ້ ເອົາ ຊິເອົາແນວໃດ ທາງເຈົ້າພາບເຮົານີ້ ຊິຟ້ອນກ່ອນບໍ່ ຫຼືວ່າຊິຜູກແຂນກ່ອນເນາະ? ນີ້ ຂຶ້ນໄປຜູກແຂນໃນເທິງເຮືອນ. ຜູ້ສາວບ້ານມັນຈີບໍ? ເອົາ ຂໍໃຫ້ເຊີນເດີ ສາວບ້ານມັນຈີເດີ. ອີຕາກໍຍັງບໍ່ຮູ້ຈັກຊື່ສາວບ້ານມັນຈີນີ້. ທີມງານໃນໂຕະຫັ້ນເນາະ ທັງໝູ່ເຈົ້າບ່າວວ່າຊັ້ນ. ກູ້ເຄື່ອງສຽງພີ່ນ້ອງ ໃນຈຸດບ້ານເຮືອນ ຫຼືວ່າເຮືອນເຈົ້າພາບຝ່າຍຊາຍ ຊິໄປອີກໜຶ່ງໝູ່ບ້ານ ບ້ານທີ່ບໍ່ມີໄຟເດ້ ທີ່ຈະເດີນທາງອີກໜຶ່ງຄລິບຢູ່ພຸ້ນພີ່ນ້ອງ. ຈຸດນີ້ກໍຖືວ່າຊ່ວງທ້າຍຄລິບທີ່ສາລີຖ່າຍໃນຫຼາຍໆໝູ່ບ້ານ ແລ້ວກໍຫຼາຍງານມາຮ່ວມໃນເປັນຄລິບດຽວກັນ. ເອົາ ບາດນີ້ກູ້ເຄື່ອງສຽງ ນີ້ຄືບັນຍາກາດໃນງານ. ຊິໄປອີກໜຶ່ງໝູ່ບ້ານ ກໍຄືບ້ານຂະນີນ. ເອົາ ທຸກຄົນ ບາດນີ້ຊ່ວງທ້າຍຄລິບ ຈຸດທີ່ສາລີຖ່າຍນັ້ນກໍຄືຫຼາຍໝູ່ບ້ານ ຫຼືວ່າຫຼາຍງານນະ ທີ່ລວບລວມໃຫ້ເປັນຄລິບດຽວກັນ. ເພາະວ່າສາລີນະ ຄັນຊິຖ່າຍຍາວກໍໄດ້ຢູ່ ແຕ່ວ່າສາລີນະໄປຕິດຕັ້ງເຄື່ອງສຽງກັບໝູ່ເພື່ອນສາລີນະ. ຄລິບທີ່ຖ່າຍນີ້ບາງບ່ອນກໍເປັນວົງຄົນອື່ນ ແຕ່ວ່າບໍ່ໄດ້ເລີ່ມຕົ້ນຖ່າຍຈາກຕົ້ນໆ ພີ່ນ້ອງເນາະ ເນື່ອງຈາກເກັບພາບໄດ້ບາງສ່ວນ ບາງຊັອດ ອາດຈະງົງໆໃນຄລິບ ອາດຈະບໍ່ເຂົ້າໃຈນະ ບາງທ່ານທີ່ເຂົ້າມາຮັບຊົມ ບາງຄົນທີ່ເຂົ້າມາຮັບຊົມ. ຫຼາຍໝູ່ບ້ານ ຫຼືວ່າຫຼາຍງານທີ່ລວບລວມໃຫ້ເປັນຄລິບດຽວກັນ ບາງຊັອດ ບາງຂັ້ນຕອນ. ເພາະວ່າຕອນນີ້ນີ້ ຕອນທີ່ສາລີຖ່າຍນີ້ກໍເປັນມື້ຕໍ່ໄປອີກ ໃນງານໃນບ້ານສາລີນະ ກໍມີສອງງານ ກໍຄືຈຸດໜຶ່ງນະ ມີເຮືອນເຈົ້າບ່າວ ເອົາໃຜມາບ້ານ ຫຼືວ່າເອົາເຈົ້າສາວມາບ້ານ ຕ້ອນຮັບເຈົ້າສາວ ແລ້ວກໍຈຸດໜຶ່ງນີ້ກໍມີງານແຕ່ງຝັ່ງຜູ້ຍິງ ຫຼືວ່າຝ່າຍຍິງນຳ ສະເພາະໃນມື້ດຽວກັນນີ້ພີ່ນ້ອງເນາະ. ທີ່ສາລີຊິໄປຖ່າຍນີ້ກໍຄືບ້ານຂະນີນໃນຄລິບຕໍ່ໄປພີ່ນ້ອງ. ບ້ານຂະນີນເປັນບ້ານໜຶ່ງທີ່ວ່າບໍ່ມີໄຟຟ້າຊົນເຜົ່າບຣູ ປະມານຢູ່ 50-60 ຫຼັງຄາເຮືອນນັ້ນລະ. ດຽວຊິໄປພຸ້ນອີກພີ່ນ້ອງ ອີກໜຶ່ງຄລິບ ແຕ່ວ່າຈຸດນັ້ນຈະລວບລວມເປັນຄລິບດຽວກັນເລີຍ ສຳລັບໃນບ້ານຂະນີນ. ລໍລຸ້ນຢູ່ພຸ້ນພີ່ນ້ອງ ອີກໜຶ່ງຄລິບ ບາດນີ້ຊ່ວງທ້າຍຄລິບພີ່ນ້ອງ. ເຈີກັນໃໝ່ ຢູ່ບ້ານສາລີກໍມີວຽກ ສາລີຖ່າຍຢູ່ພຸ້ນແຫຼະ. ກັບມາອີກຕອນເຊົ້າ ຊິໄດ້ຖ່າຍຢູ່ບ້ານນຳພີ່ນ້ອງເນາະ ບາດນີ້.